ສສັ້ນໆຂອງອາຈານເກັ່ງກາດ ບົງກາວົງ ແຕ່ວ່າທຳເອົາສະເທືອນໄປທັງໂຊຊຽວນະຄັບ. ເພິ່ນບອກວ່າເດັ່ນເກມ ເດັ່ນເກມ ເດັ່ນເວລາໃດກໍໄດ້ ແຕ່ບໍ່ແມ່ນເວລາຄວາມເປັນຄວາມຕາຍຂອງຄົນໃນພື້ນທີ່ປະຕິບັດງານນັ້ນໆ. ຂ່າວເມືອງບາງບົດ ຂ່າວເມືອງບາງບົດ. ສຳລັບເລື່ອງລາວນີ້ ອັບເດດລ່າສຸດພີ່ນ້ອງ ນີ້ຄືອາຈານເກັ່ງກາດ ຖ້າເພິ່ນໄດ້ອອກມາເຄື່ອນໄຫວແບບນີ້ ຄຽນກໍຄິດວ່າມັນໜ້າຈະບໍ່ທຳມະດາເນາະພີ່ນ້ອງ. ເພາະວ່າອາຈານເກັ່ງກາດນີ້ ເພິ່ນບໍ່ຄ່ອຍຊິເວົ້າເລື່ອງຈັ່ງຊີ້ເດ້ພີ່ນ້ອງ. ເພິ່ນເປັນຄົນທີ່ບໍ່ເວົ້າເລື່ອງແບບນີ້ທົ່ວໄປພີ່ນ້ອງ ຖ້າມັນບໍ່ເຫຼືອອົດເຫຼືອທົນຈິງໆ. ຄືອາຈານເກັ່ງກາດລາວເປັນຄົນ ຖ້າຊິເວົ້າໃນມຸມທີ່ເຮົາຕິດຕາມ ຄົນເວົ້ານົວຫົວມ່ວນ ອັດທະຍາໄສດີ ຄົນທີ່ບໍ່ຄ່ອຍຖືເດັກນ້ອຍຈຸກຈິກ ເພິ່ນປ່ອຍຖິ້ມພີ່ນ້ອງ. ແຕ່ວ່າໃນເລື່ອງນີ້ທີ່ເພິ່ນອອກມາເຄື່ອນໄຫວແບບນີ້ ກໍສະແດງວ່າມັນມີໄນຍະສຳຄັນອີ່ຫຍັງຈັກຢ່າງພີ່ນ້ອງ. ແຕ່ບໍ່ແນ່ໃຈ ຄຽນກໍບໍ່ແນ່ໃຈດອກວ່າ ຄຽນກໍບໍ່ແນ່ໃຈດອກພີ່ນ້ອງວ່າໝາຍເຖິງໃຜ. ແຕ່ຖ້າພີ່ນ້ອງຮູ້ ພີ່ນ້ອງກໍຄອມເມັນບອກບ່າວຄຽນນຳແດ່. ແຕ່ວ່າສຳລັບບ່າວຄຽນກໍຄື ເພິ່ນອອກມາເວົ້າແບບນີ້ ມັນກໍຄົງມີໄນຍະອີ່ຫຍັງຈັກຢ່າງເນາະ ເພິ່ນຢາກຈະສື່ເຖິງເລື່ອງລາວເຫດການບາງຢ່າງ. ແຕ່ສຳລັບບ່າວຄຽນເຫັນແລ້ວ ຄຽນວ່າມັນບໍ່ປົກກະຕິ ແລະ ບໍ່ທຳມະດາ ຖ້າເຮັດໃຫ້ອາຈານເກັ່ງກາດຂອງເຮົານີ້ໄດ້ອອກມາເຄື່ອນໄຫວຂະໜາດນີ້ ກໍສະແດງວ່າຫຼາຍເຕີບພີ່ນ້ອງ. ບອກຄຳດຽວວ່າຫຼາຍເຕີບ. ດຽວຄຽນຈະອ່ານຄອມເມັນໃຫ້ພີ່ນ້ອງຟັງເປັນບາງຊ່ວງບາງຕອນ ວ່າແຕ່ລະຄົນມີຄວາມຄິດແບບໃດເນາະພີ່ນ້ອງເນາະ. ນ້ອງຫຼິ້ນເກມຈົນໄດ້ຫຼຽນວ່າຊັ້ນ ສົງໄສຫຼິ້ນເກມຊະນະແລ້ວໄດ້ຫຼຽນ. ໃຜເຮັດອີ່ຫຍັງໄວ້ກະຮູ້ຢູ່ແກ່ໃຈ ເພິ່ນບອກ ໃຜເຮັດອີ່ຫຍັງໄວ້ກະຮູ້ຢູ່ແກ່ໃຈ. ຄົນເຮົາມີທັງດີແລະບໍ່ດີປະປົນກັນໄປ ເປັນກຳລັງໃຈໃຫ້ຄັບອາຈານ ວ່າຊັ້ນ. ເຖິງຄົນຈະບໍ່ເຫັນ ແຕ່ຟ້າເຫັນ ເທວະດາເຫັນຄ່າ. ທຳດີຍ່ອມໄດ້ດີ ທຳຊົ່ວກໍລໍຮັບຜົນກຳ ອີກໄມ່ນານຄົງເຫັນຈ້າ. ໄປເອົາໜ້າເສີຍໆ ວ່າຊັ້ນ. ໂອ້ ແມ່ນໃຜເດ້ເນາະ. ຫຼິ້ນເກມຈັ່ງໃດໃຫ້ໄດ້ໃບປະກາສະນີຍະບັດເລີຍ ວ່າຊັ້ນ. ແປະ QR ດ້ວຍອາຈານ ວ່າຊັ້ນນະຄັບຜົມ. ນັ່ງຫຼິ້ນຈົນໄດ້ຫຼຽນ. ແມ່ນຜູ້ໃດເດ້ມາສ້າງວ່າແທ້ເດ້ບັດນີ້. ບາບມັນມີຢູ່ຈິງ ບໍ່ໄດ້ຂີ່ຊ້າງສູບຢາມາແຫຼະ ວ່າຊັ້ນ. ຫຼິ້ນເກມຈົນໄດ້ຫຼຽນ ແມ່ນຜູ້ໃດວ່າ. ນິທານເຖິງຕອນມ່ວນແລ້ວຄັບ ຢາກເບິ່ງຕອນຈົບ ໃຜຊິເປັນພະເອກ ໃຜຊິເປັນຜູ້ຮ້າຍ ຈວດ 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 ວ່າຊັ້ນ. ສັງຄົມຈະສັ່ງສອນເຂົາເອງ ເປັນກຳລັງໃຈໃຫ້ເໝືອນກັນຄັບ. ເຊື່ອຄ່າ ທຸກຄົນຕັ້ງໃຈທຳງານຢູ່ແລ້ວ ເພາະຄົນຮ່ວມງານຊ່ວຍກັນຈຶ່ງສຳເລັດ ແມ່ນບໍ່ ຄຸນເກັ່ງ ບອກນະຄັບ. ເຜີຍຫຼັກຖານອອກມາໃຫ້ໝົດເລີຍຄັບອາຈານ. ນຶກວ່າອາຈານຈະປ່ອຍຜ່ານນະເນຍ ວ່າຊັ້ນ. ເອົາແທ້ຫວາອາຈານ ອັນນີ້ເປັນຄົນລາວ ໂອ້ ນີ້ ເອົາແທ້ຫວາອາຈານ ຫົວ ຮ່າໆໆ ອັນນີ້ເປັນຄອມເມັນເປັນພາສາລາວເດີພີ່ນ້ອງ. ອາຈານເພິ່ນໄປຕອບອີກເດ້ພີ່ນ້ອງ ເພິ່ນຕອບວ່າຈັ່ງໃດ? ດຽວຊິເຂົ້າໄປເບິ່ງ. ເພິ່ນບອກວ່າ ນິທານເມືອງບັງບົດ ເພິ່ນບອກວ່າ ນິທານເມືອງບັງບົດຊື່ໆ ເພິ່ນກະໃສ່ອີໂມຈິຫົວນ້ຳຕາ. ອາຈານຕອບ. ນີ້ກະຈະເປັນຄອມເມັນບາງສ່ວນເນາະພີ່ນ້ອງ ທີ່ຄຽນຫຍິບຂຶ້ນມາອ່ານໃຫ້ພີ່ນ້ອງຟັງ ແລ້ວກະເລື່ອງລາວທີ່ມັນເກີດຂຶ້ນໃນສັງຄົມ ແລ້ວກະເປັນປະເດັນທີ່ວ່າເດືອດໃນໂຊຊຽວໃນຕອນນີ້ເນາະ ກະຖືວ່າເປັນຄວັນຫຼົງ ເປັນກະແສທີ່ມັນກະບໍ່ຄ່ອຍງາມປານໃດ. ຖ້າຄິດວ່າມັນຄົງເປັນເລື່ອງຈິງລະພີ່ນ້ອງ ແຕ່ວ່າມັນກະເປັນກະແສທີ່ບໍ່ຄ່ອຍງາມປານໃດເນາະ. ຄຽນກະຄິດວ່າມັນກະໜ້າຈະເປັນເລື່ອງຈິງນັ້ນແຫຼະ ເພາະວ່າເຫັນຫຼາຍໆຄົນກະອອກມາ ອີ່ຫຍັງກໍເອີ້ນ ອອກມາສະແດງຄວາມຄິດເຫັນ ອອກມາໃນທຳນອງດຽວກັນເນາະ. ອັນນີ້ກໍຄິດວ່າມັນໜ້າຈະເປັນເລື່ອງຈິງ ກໍໂອເຄລະ ຄືເຮັດຫຍັງໄວ້ກໍໄດ້ອັນນັ້ນ ເຮັດດີຍ່ອມໄດ້ດີ ເຮັດຊົ່ວກະອາດຈະສັງຄົມຍອມຮັບໜ້ອຍລົງເນາະ. ເປັນກຳລັງໃຈໃຫ້ເດີອາຈານເດີ ຮັກອາຈານຄືເກົ່າ ຮັກອາຈານຫຼາຍໆ ຈາກຄົນລາວ ຈາກ FC ຄົນລາວ ຮັກອາຈານຫຼາຍ ແລະ ທີມງານກູ້ໄພປະເທດໄທທຸກຄົນ ແລ້ວກະຮັກກູ້ໄພປະເທດລາວທີ່ທຸ່ມເທເສຍສະຫຼະໃນການທຳງານທຸກຄົນ ຕະຫຼອດຈົນຮອດອ້າຍທະຫານຕຳຫຼວດທຸກຄົນທີ່ຍອມທຸ່ມເທເສຍສະຫຼະເຫື່ອແຮງກາຍເນາະ. ໂອ້ຍ ສູ້ແທ້ສູ້ວ່າ ສູ້ຈົນສຸດຊີວິດ. ເຖິງວ່າມັນຈະບໍ່ໄດ້ເປັນຂ່າວດີ 100% ເຮັດໃຫ້ທຸກຄົນນີ້ໄດ້ຮ້ອງສຽງໄຊໂຍເຕັມປາກ ແຕ່ທຸກຄົນຄືຮີໂຣ ທຸກຄົນຄືທີ່ສຸດ ແລະ ສຸດຍອດແລ້ວ. ອາດຈະກັບໄປຈາກກັນດ້ວຍນ້ຳຕາ ແຕ່ຄວາມພາກພູມໃຈຂອງພີ່ນ້ອງຄົນລາວທຸກຄົນ ພີ່ນ້ອງ 7 ລ້ານຄົນ ກະຍັງຕາຕຶງໃນໃຈ ແລະ ກາບຂອບພະຄຸນພີ່ນ້ອງແຟນຄລັບ ແລະ ກາບຂອບພະຄຸນພີ່ນ້ອງທາງຝັ່ງໄທທີ່ສົ່ງກຳລັງໃຈມາໃຫ້ ແລ້ວກະມາຊ່ອຍຫັ້ນແຫຼະ ພີ່ນ້ອງກູ້ໄພເພິ່ນມາຊ່ອຍເນາະ. ກະຂອບໃຈ ຂອບຄຸນຈາກຄົນລາວ.